ບາຍບາຍ ບາຍບາຍ ບາຍບາຍ. ຢູ່ໃນເຂດພູດອຍສູງພີ່ນ້ອງເນາະ ເປັນໝູ່ບ້ານຊົນເຜົ່າມົ້ງ. ຢ້ຽມ ໃຈ ມາ ຂະໜົມ. ຢູ່ທາງນີ້ເຂົາຈະໃຊ້ນ້ຳລິນກັນນະພີ່ນ້ອງເນາະ ນ້ຳລິນ ຕໍ່ມາແຕ່ພູພຸ້ນແຫຼະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. ອີພີນີ້ບ່າວໂໜດພາພໍ່ແມ່ພີ່ນ້ອງມາທີ່ບ້ານນ້ຳເກັງ. ບ້ານນ້ຳເກັງ ບ້ານນີ້ຈະເປັນບ້ານໃຫຍ່ນະ ຊາວບ້ານຢູ່ຕາມຫົວພູແບບຊີ້ແຫຼະພີ່ນ້ອງເນາະ ໝູ່ບ້ານເພິ່ນ. ສ່ວນຫຼາຍເຂດນີ້ ເຂດພູດອຍເຮົານີ້ ໝູ່ບ້ານເຂົາເຈົ້ານີ້ຈະຕັ້ງຕາມຕີນພູໄປນະ ຈະມີພື້ນທີ່ພູພຽງ ຫຼືວ່າສະຖານທີ່ທີ່ວ່າທົ່ງພຽງຄືບ້ານເຮົານີ້ຫາຍາກພີ່ນ້ອງເນາະ. ທາງເຂດນີ້ການຢູ່ອາໄສຂອງເພິ່ນກະຢູ່ຕາມໄຮ່ຕາມສວນພີ່ນ້ອງເນາະ ເຮັດສວນເຮັດໄຮ່ນະສ່ວນຫຼາຍເນາະ. ເອົາ ດຽວບ່າວໂໜດຈະພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງໝູ່ບ້ານເພິ່ນສາກ່ອນເນາະ. ຂ້າງໜ້ານີ້ຈະເປັນໂຮງຮຽນປະຖົມສົມບູນນະ ໂຮງຮຽນປະຖົມສົມບູນບ້ານນ້ຳເກັງພີ່ນ້ອງເນາະ. ເດັກນ້ອຍໃນເຂດຊົນເຜົ່າຊົນນະບົດຕ່າງໆ ເຂົາຈະຮຽນຢູ່ນີ້ເລີຍນະ. ຈະເປັນໂຮງຮຽນຄອນກຣີດ ໂຮງຮຽນປູນຄັກແນ່ໄດ໋ພີ່ນ້ອງເອີຍ ມຸງສັງກະສີຈົບເຈືອນະ. ນີ້ຈະມີ ປ.1 ຈົນຮອດ ປ.5 ເດີພີ່ນ້ອງ ຢູ່ຫວ່າງນີ້. ແຕ່ວ່າຖ້າວ່າເຂົາຊິໄປຮຽນຊັ້ນມັດທະຍົມເນາະ ເຂົາຈະໄປຮຽນຢູ່ບ້ານໃຫຍ່ພຸ້ນພີ່ນ້ອງ ກໍຄືບ້ານພູວຽງນະ ບາດນີ້ເນາະ ກໍຄືບ້ານໃຫຍ່ຢູ່ນັ້ນ ຈະມີປະຖົມ ມີມັດທະຍົມພ້ອມເນາະ. ສະບາຍດີ. ສະບາຍດີ. ເຈົ້າຊິໄປໃສ? ໄປເຮືອນ. ເມືອເຮືອນ. ໂດຍ. ໂອ້ ອັນນີ້ຄືບ້ານນ້ຳເກັງ. ໂດຍ. ອັນນີ້ໂຮງຮຽນປະຖົມບໍ່? ຊຸເຈົ້າກໍຮຽນຢູ່ນີ້ບໍ່? ຕອນນີ້ໄປຢ້ຽມຢູ່ໂຮງງານແລ້ວ. ໂຮງຮຽນໃຫຍ່ແລ້ວ. ໂດຍ. ຢູ່ບ້ານໃດ? ບ້ານພູວຽງ. ບ້ານພູວຽງ. ໂອ້ ພຸ້ນເດ້ເນາະ. ແມ່ນບໍ່? ໂດຍ. ຕອນນັ້ນຈະມີມັດທະຍົມ. ມີ ມ.2 ມັດທະຍົມ ປະຖົມນະຮຽນຢູ່ນີ້ພີ່ນ້ອງເດັກນ້ອຍ. ເອົາ ຂອບອົກຂອບໃຈ. ໄປ ເພິ່ນຊິເມືອເຮືອນ. ດຽວບ່າວໂໜດຊິຍ່າງເລາະໝູ່ບ້ານກ່ອນພີ່ນ້ອງເນາະ ພາເບິ່ງໜ້ອຍໜຶ່ງ. ມາເປັນແບບມີສະເໜ່ ໝູ່ບ້ານເພິ່ນນີ້ ເພິ່ນຢູ່ໃນຫົວພູເລີຍ. ເອົາ ໄປ ນ້ອງຊາຍເພິ່ນຊິໄປແລ້ວ. ພຸ້ນບໍ່? ເມືອພຸ້ນບໍ່? ເມືອພຸ້ນບໍ່? ດຽວບ່າວໂໜດພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງໝູ່ບ້ານເພິ່ນສາກ່ອນພີ່ນ້ອງເນາະ. ໝູ່ບ້ານກໍເປັນໝູ່ບ້ານພູດອຍນະ ບ້ານນ້ຳເກັງນີ້. ບ່າວໂໜດເຄີຍມາຖ່າຍຄລິບເທື່ອໜຶ່ງພີ່ນ້ອງ ແຕ່ວ່າບໍ່ໄດ້ຖ່າຍບັນຍາກາດໝູ່ບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ບ່າວໂໜດຖ່າຍແຕ່ວິວທາງເທິງໃຫ້ເບິ່ງ ບ່າວໂໜດກາງເຕັນນອນຢູ່ເທິງພຸ້ນແຫຼະເນາະ ມາເທື່ອໜຶ່ງຕອນນັ້ນ. ບັນຍາກາດຢູ່ທາງເຂດນີ້ຈະແຕກຕ່າງກັບຢູ່ບ້ານເຮົານະ ບໍ່ຄືກັນເລີຍພີ່ນ້ອງ. ຢູ່ທາງນີ້ນີ້ຈະໜາວຕະຫຼອດປີ ຖ້າວ່າຝົນກໍຝົນຕົກແບບຈົນໄປບໍ່ໄດ້ມາບໍ່ໄດ້ພຸ້ນແຫຼະພີ່ນ້ອງເອີຍເນາະ. ເຖິງວ່າເຂົາເຈົ້ານີ້ລຳບາກຫຼາຍເດ້ ລຳບາກຫຼາຍກວ່າທາງບ້ານເຮົານະ ທາງເຂດພູດອຍເຂົານີ້. ສັນຍານໂທລະສັບຢູ່ນີ້ບໍ່ມີເດ້ພີ່ນ້ອງ ແຕ່ວ່າລຸ່ມໆລົງໄປເນາະ ບ້ານນ້ຳເກັງໃຕ້ນັ້ນຈະມີເນາະ ແຕ່ວ່າໃນບ້ານໃຫຍ່ນີ້ຈະບໍ່ມີເລີຍນະ. ອັນນີ້ກໍຄືໄມ້ທີ່ວ່າຊາວບ້ານເຂົາເຈົ້າເອົາໄວ້ແຕ່ງຢູ່ຄົວກິນນະ ແຕ່ງຢູ່ຄົວກິນ ໜຶ້ງເຂົ້າຕ່າງໆ ເຂົາກໍໃຊ້ໄມ້ອັນນີ້ແຫຼະພີ່ນ້ອງເນາະ. ເຮືອນຊານເພິ່ນກໍຄືເຫັນພີ່ນ້ອງເອີຍ ຈະຕັ້ງເປັນແບບນີ້ ຈະບໍ່ແມ່ນເຮືອນສູງຢູ່ທາງເຂດນີ້ ເພາະວ່າເຂົາເຈົ້າຖ້າວ່າເຮັດເຮືອນສູງ ລົມພາຍຸ ຫຼືວ່າມີພາຍຸມີຫຍັງເຂົ້າມາຕ່າງໆ ເຂົາຈະໄດ້ຮັບ. ສະນັ້ນເຂົາຈະເຮັດເຮືອນຕ່ຳໆນະ ຫຼີກກັບອັນສັນພູໄວ້ ບັງສັນພູໄວ້ເນາະ. ເວລາມີລົມພາຍຸມາກະ ມັນກະບໍ່ຖືກເຮືອນເຂົາພີ່ນ້ອງເນາະ. ໂອ້ ຫວ່າງເກັບໄມ້ເພິ່ນນີ້ ລ້ຽງຄັກອີ່ຫຼີເນາະ. ຄົນເຂົາເຈົ້າດຸໝັ່ນຂະໜາດເລີຍນະພີ່ນ້ອງ ເຂົາດຸໝັ່ນຂະໜາດເລີຍນະ. ນີ້ເຮືອນເຂົາເຈົ້າ ເຂົາເຈົ້າເຮັດແບບຊີ້ເລີຍນະ. ນີ້ຫວ່າງເກັບໄມ້ເຂົາໄດ໋ນີ້. ເອົາຫຍ້າຄາມຸງ ເອົາຫຍ້າຄາມຸງ ເອົາຫຍ້າຄາແອ້ມນະ. ໂຕນັ້ນໜ້າຈະເປັນເຮືອນຄົວນະ. ເອົາ ດຽວຍ່າງເລາະເບິ່ງກ່ອນພີ່ນ້ອງເອີຍເນາະ. ກະເທີນວ່າມາແລ້ວ ທຳອິດວ່າບ່າວໂໜດກໍວ່າຊິໄປບ້ານພູວຽງເລີຍນະ ແຕ່ວ່າກະເທີນວ່າມາຮອດແລ້ວ ກໍເລີຍວ່າມາຖ່າຍ ແວະມາຖ່າຍທຳບັນຍາກາດໝູ່ບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ຄືເຮືອນຊານເພິ່ນທັງໝົດເລີຍເນາະ ຕັ້ງຕາມຕີນພູໄປນະ. ເຮົາຂຶ້ນມາທາງເຂດນີ້ ເຮົາຈະເຫັນໝົດເລີຍເດ້ເນາະ. ຕອນນັ້ນຈະເປັນຄຸ້ມໄຕ້ນະພີ່ນ້ອງ ຈະເປັນຄຸ້ມໄຕ້ເດີ ຢູ່ລຸ່ມໆລົງໄປນັ້ນຈະເປັນຄຸ້ມໄຕ້. ໂອ້ໂຕ ເຮົານີ້ຢູ່ລະຫວ່າງກາງເລີຍເດ້ເນາະ ຢູ່ລະຫວ່າງກາງພູສາມສຸມພີ່ນ້ອງເນາະ. ຂຶ້ນໄປເທິງນີ້ກໍມີເຮືອນຊານເຂົາເຈົ້າ ເຂົາປຸກຕາມຕີນພູລົງມາເລີຍ ຕາມຕີນພູລົງມາ ຢູ່ເລາະລຽບຕາມເສັ້ນທາງທີ່ວ່າຈະໄປເມືອງແປກ ຊຽງຂວາງພີ່ນ້ອງເນາະ. ສຳບາຍດີ ສຳບາຍດີ ສຳບາຍດີ. ອ້າວ ໂອ້ ໜາວເນາະ ຢູ່ນີ້ເນາະ. ອາກາດໜາວພີ່ນ້ອງ. ລູກໆຫຼານໆຢ້ານ ຊຸມລ້ຽງໄກ່ເພິ່ນ. ໜາວເນາະພໍ່ເນາະ ຢູ່ນີ້. ຮະ? ໜາວເນາະ. ໜາວເດ້. ໜາວແບບນີ້ຕະຫຼອດປີບໍ່? ໂອ້ ມາລູກ. ສອງແຫ່ງເລີຍດິ. ເດືອນ ໂດຍ ຂອບໃຈ ຂອບໃຈເພິ່ນ. ອັນ ປະມານເດືອນໃດມີທະເລໝອກຢູ່ນີ້? ເດືອນນີ້ກໍມີບໍ່? ບໍ່ມີ. ເດືອນນີ້ບໍ່? ເດືອນນີ້ ບໍ່ໄດ້. ໂອ້ ຊ່ວງນີ້ບໍ່ມີ. ໂອ້ ປະມານເດືອນ 12 ເນາະ. ເຮົາມາຜິດຊ່ວງແລ້ວພີ່ນ້ອງ. ປົກກະຕິຖ້າວ່າເຮົາມາເດືອນ 12 ນີ້ ຊິໄດ້ເຫັນທະເລໝອກເນາະ ຂາວໝົດເລີຍເນາະ ແຖວນີ້ເນາະ. ທັງໜາວອີກແມ່ນບໍ່? ຝົນຕົກ ທັງຝົນທັງໜາວເນາະ. ເອົາ ຂອບອົກຂອບໃຈເດີ. ໂດຍ ເຮົາຂໍຍ່າງເລາະບ້ານແດ່ເດີ. ໄດ້ຢູ່ເນາະ. ໂດຍ ເອົາ ໂອ້ ອັນນີ້ລ້ຽງຫຍັງອັນນີ້? ໄກ່. ໂອ້ ຄອກໝາ. ຄອກໝາເພິ່ນຂຸດແບບຊີ້ໄດ້ພີ່ນ້ອງເອີຍ. ນີ້ ຂຸດຕາມດິນໄປແບບຊີ້ເລີຍນະ. ອັນນີ້ຄອກໝາ ບໍ່ໂດດຄືວ່າເພິ່ນລ້ຽງໄກ່ ກໍມີຢູ່ໄກ່ ໄກ່ເຂົ້າໄປຍາມໜາວໆນີ້ເນາະ. ອາກາດຢູ່ທາງນີ້ຈະໜາວ. ອັນນີ້ໝໍ້ເພິ່ນ ມາແຕ່ຜູ້ດຽວລະ ມາສອງຄົນ. ໂດຍ ຖ້າຢູ່ລຸ່ມ ບ້ານນ້ຳເກັງ. ໂຕ ເປັນບ້ານໃຫຍ່ເນາະ. ໂຕນັ້ນເຂົາເຮັດຫຍັງພໍ່ຢູ່ເທິງນະ? ເຮັດເຮືອນຊື່ໆບໍ່? ໂອ້ ຫວັງຫຼິ້ນ. ໂອ້ ຢູ່ເທິງຫັ້ນໃດ. ໂອ້ ໂອ້ ໂຕນັ້ນຈະເປັນເສັ້ນທາງຂຶ້ນໄປບ້ານພູວຽງເນາະ. ອອກໄປບ້ານພູວຽງ. ເຮືອນຊານເພິ່ນຄືເຫັນພີ່ນ້ອງ ເພິ່ນຕັ້ງຕາມເລາະລຽບຕາມຕີນພູໄປເລີຍແບບຊີ້ເລີຍນະ. ປາໂຕ ຂຶ້ນມາພີ້ແຮ່ງເຫັນວິວງາມຄັກເລີຍ. ດຽວຍ່າງເລາະອີກຈັກໜ້ອຍໜຶ່ງພີ່ນ້ອງ ດຽວມະໂນດຂ້ອຍຈະເດີນທາງກັບນະ. ເຮືອນເພິ່ນນີ້ມີຫຼາຍຫຼັງຄາເຮືອນທີ່ພາກັນຢູ່ແບບຕິດແບບຊີ້ເລີຍນະ ເຮືອນເພິ່ນນີ້ເນາະ. ຈະບໍ່ຄືກັບບ້ານເຮົາເດ້. ສ່ວນຫຼາຍເພິ່ນຢູ່ພູດອຍແບບຊີ້ນີ້ ເພິ່ນຈະບໍ່ເຮັດເຮືອນສູງ ກໍຍ້ອນວ່າຢ້ານລົມພາຍຸພັດເຮືອນພັດຊານນະ. ຈະເປັນເຮືອນແບບຊີ້ທັງໝົດເລີຍພີ່ນ້ອງເນາະ ຈະເປັນເຮືອນແບບຊີ້ທັງໝົດເລີຍເນາະ. ເວລາເຮັດເຮືອນກໍຕ້ອງໄດ້ຂຸດພູລົງ ເປີຍພູໃຫ້ມັນພຽງ ແລ້ວກໍຈຶ່ງມາຕັ້ງເຮືອນແບບຊີ້ເນາະ. ລູກໆຫຼານໆຢູ່ທາງເຂດນີ້ກໍຊິເປັນລູກໆຫຼານໆຊົນເຜົ່າມົ້ງເນາະ. ກິນຂະໜົມມາ ກິນຂະໜົມ. ເຂົ້າໃຈຢູ່ພີ່ນ້ອງເນາະ ແຕ່ວ່າເພິ່ນບໍ່ຄ່ອຍເວົ້າກັບເຮົາ ເດັກນ້ອຍນະ ແຕ່ຜູ້ໃຫຍ່ເພິ່ນກໍເວົ້າ. ມາລູກ ເອົາຂະໜົມມາ ຈັບມາໄວ້. ເອົາຂະໜົມລູກ. ເພິ່ນບໍ່ກ້າເອົາເນາະ. ຢ້ານ. ມາເອົາເລີຍລູກ ຂະໜົມໄປ. ເອົາ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ ເພາະວ່າດົນໆຈຶ່ງຊິມີຄົນມາຫຼິ້ນມາທ່ຽວແບບຊີ້ນະ. ເອົາລູກ ເອົາຂະໜົມມາ ຈັບເອົາ. ເຂົາອາຍ ເຂົາຢ້ານພີ່ນ້ອງ. ເອົາຂະໜົມ ຈັບເອົາໄວ້. ຂະໜົມ. ພີ່ນ້ອງເອີຍເນາະ ນີ້ກໍຄືບ້ານນ້ຳເກັງພີ່ນ້ອງເນາະ. ຂຶ້ນໄປພຸ້ນກໍມີອີກປະມານສອງຫຼັງຄາເຮືອນເນາະ ຂຶ້ນໄປພຸ້ນມີອີກປະມານສອງຫຼັງຄາເຮືອນນະ. ມາເບິ່ງດ້ານຫຼັງເຮືອນຊານເພິ່ນ. ເປັນວິວທີ່ວ່າງາມນະ ວິວ 360 ອົງສາ ກໍຄືຢູ່ໃນຫຸບເຂົາ ຢູ່ໃນຂຸນເຂົາເລີຍ ເຮືອນຊານເພິ່ນເນາະ. ເຮົາມາຊ່ວງນີ້ກໍຄືເຫັນພີ່ນ້ອງ ຈະເປັນຊ່ວງທີ່ວ່າແຫ້ງແລ້ງແດ່ໜ້ອຍໜຶ່ງເນາະ. ຖ້າວ່າເຮົາມາຊ່ວງຝົນນີ້ງາມກວ່ານີ້ອີກ ຫຼືວ່າປະມານເດືອນ 12 ເດືອນ 12 ບັນຍາກາດຊິມີທະເລໝອກ ແຕ່ວ່າມາຊ່ວງນີ້ກໍບໍ່ມີແລ້ວທະເລໝອກພີ່ນ້ອງເນາະ ບໍ່ມີ ບໍ່ມີແລ້ວ. ອັນນີ້ຈະເປັນທໍ່ນ້ຳ ທໍ່ນ້ຳລິນທີ່ຊາວບ້ານເຂົາເຈົ້າໃຊ້ນະ. ທາງເຂດນີ້ເຂົາເຈົ້າໃຊ້ນ້ຳແບບຊີ້ແຫຼະເນາະ. ບ້ານເຮົາກໍຄືກັນພີ່ນ້ອງ ທາງຊົນນະບົດບ້ານເຮົາກໍຊິໃຊ້ນ້ຳແບບຊີ້ຄືກັນ. ອັນນີ້ຈະເປັນທໍ່ນ້ຳລິນເພິ່ນເນາະ ທໍ່ນ້ຳລິນຕໍ່ໄປແຕ່ລະຫຼັງຄາເຮືອນ ໃຊ້ນຳກັນ. ນີ້ ອ້າວ ນີ້ກໍຄືບ້ານນ້ຳເກັງພີ່ນ້ອງ ບ້ານນ້ຳເກັງ ເມືອງໝອກ ແຂວງຊຽງຂວາງ. ເປັນບ້ານດັ້ງເດີມຂອງຄົນຊົນເຜົ່າ ຊົນເຜົ່າມົ້ງເດີພີ່ນ້ອງ ຊົນເຜົ່າມົ້ງເນາະ. 360 ອົງສາພູເຂົາເລີຍເດີ ພູເຂົາເລີຍເນາະ. ເດັກນ້ອຍທາງເຂດນີ້ນີ້ບໍ່ຢາກຄືກັບທາງບ້ານເຮົາໃດ ເພາະວ່າເພິ່ນຈະຢ້ານ ຈະຢ້ານຄົນນອກທີ່ວ່າມາຫຼິ້ນຢູ່ນີ້ເນາະ ກັບຄົນແປກໜ້າພີ່ນ້ອງເນາະ. ເຮົາເອົາຂະໜົມໃຫ້ເຂົາກໍບໍ່ຢາກເອົາຄືກັນນະ ຈົນພໍ່ແມ່ບອກໃຫ້ເອົາພຸ້ນແຫຼະ ເຂົາຈຶ່ງເອົາພີ່ນ້ອງເອີຍ. ເອົາ ອັນນີ້ກໍຄືຄວາມເຊື່ອ ໄວ້ເນື້ອເຊື່ອໃຈຂອງຊາວບ້ານເຂົາເຈົ້າເນາະ. ເຮົາກໍບໍ່ຕິເພິ່ນ ເພາະວ່າເຮົາກໍຄົນນອກ ກໍເລີຍຄົນແປກໜ້າເລີຍພີ່ນ້ອງເນາະ. ກ່ອນຊິມາຫຼິ້ນມາທ່ຽວແບບຊີ້ນີ້ ກ່ອນຈະຂຶ້ນມາແບບຊີ້ ຕ້ອງໄດ້ຂໍອະນຸຍາດເຂົາສາກ່ອນພີ່ນ້ອງເນາະ ຈຶ່ງຂຶ້ນມາຖ່າຍທຳໄດ້ນະ. ອ້າວ ຂ້າງຫຼັງບ່າວໂນດນີ້ກໍຄືເຫັນພີ່ນ້ອງເອີຍເນາະ ເປັນພູເຂົາທັງໝົດເລີຍນະ ພູເຂົາສູງຊັນນະ ຂ້າງຫຼັງບ່າວໂນດນີ້. ໂອ້ໂຕ ສຳບາຍດີ ພາກັນເຮັດຫຍັງ? ກິນຂະໜົມມາ ດັງໄຟ ດັງໄຟຈີ່ຫຍັງ ເອົາຫຍັງ ເອົານ້ຳ ກິນຂະໜົມລູກ ຂະໜົມໄວ້ ມາ ເອົາຂະໜົມ ມາ ມາລູກ ເອົາ ເອີ ໃຈ ມາໄວ້ ເອົາຂະໜົມ. ມາ ຂະໜົມ ເຈົ້າເຮັດຫຍັງກິນ? ເຮັດຫຍັງ? ຕົ້ມນ້ຳຫຼິ້ນ. ໂອ້ ເຂົາເຈົ້າຕົ້ມນ້ຳເດ້ ດັງໄຟຕົ້ມນ້ຳພີ່ນ້ອງ. ບໍ່ຮູ້ວ່າເຂົາເຈົ້າເຮັດຫຍັງກິນນະ ບ່າວໂນດກໍບໍ່ຮູ້ຄືກັນ. ວັງດິນ ເຮືອນຢູ່ໃສ? ເຮືອນຢູ່ລຸ່ມພຸ້ນບໍ່? ອັນນີ້ວັງດິນຢູ່ເຈົ້າ. ຂຶ້ນມາຫຼິ້ນຢູ່ເທິງພີ້ ພຸ້ນ. ປາດໂທ້ ຂຶ້ນມາພີ້ເຫັນໝົດເລີຍ ໝູ່ບ້ານເພິ່ນ ເຮືອນຊານເພິ່ນຢູ່ທາງພີ້. ບ່າວໂນດມາຊຸດກ່ອນ ບ່າວໂນດມາຂໍນອນຢູ່ເຮືອນເພິ່ນຢູ່ທາງນີ້ແຫຼະພີ່ນ້ອງເນາະ ຢູ່ທາງນີ້ແຫຼະ ເພາະວ່າເຮົາຂຶ້ນໄປນັ້ນຈະເປັນຫວ່າງກາງເຕັນນອນນະ ຢູ່ເທິງພຸ້ນຈະເປັນຫວ່າງກາງເຕັນນອນເນາະ. ນີ້ກໍຄືໝູ່ບ້ານຊົນເຜົ່າມົ້ງ ຢູ່ໃນເຂດເມືອງໝອກ ແຂວງຊຽງຂວາງພີ່ນ້ອງເນາະ. ອ້າຍແລ້ວພຸ້ນ ໄປແລ້ວ. ຊຸດກ່ອນນີ້ບ່າວໂນດໜ້າຈະນີ້ແຫຼະພີ່ນ້ອງເນາະ ມານີ້ແຫຼະ ຊຸດກ່ອນນີ້ ມາຂໍນອນຢູ່ພີ້ ມາຂໍຝາກລົດພີ່ນ້ອງ ຝາກລົດນຳເພິ່ນນີ້ແຫຼະ ບ່າວໂນດກໍຂຶ້ນໄປນອນຢູ່ເທິງພຸ້ນເນາະ. ຫຼາຍປີກ່ອນແຫຼະພີ່ນ້ອງ 3 ຫາ 4 ປີແຫຼະເນາະ. ອ້າວ ນີ້ກໍຄືມຸມສູງໝູ່ບ້ານພີ່ນ້ອງ ວ່າເຮົາແນມລົງໄປນີ້ກໍຈະເຫັນໝູ່ບ້ານເພິ່ນແຫຼະ 360 ອົງສາ. ໝູ່ບ້ານນີ້ກໍຊິເປັນໝູ່ບ້ານພູດອຍນະ ຢູ່ໃນເຂດພູດອຍສູງພີ່ນ້ອງເນາະ. ເປັນໝູ່ບ້ານຊົນເຜົ່າມົ້ງ ເຮືອນຊານເຂົາເຈົ້ານີ້ປຸກລຽບຕາມຕີນພູໄປແບບຊີ້ເລີຍ. ກ່ອນຈະໄດ້ເຮືອນໄດ້ຊານຢູ່ທາງເຂດນີ້ກໍແປວ່າຫຍຸ້ງຍາກຫຼາຍພີ່ນ້ອງເນາະ ຕ້ອງໄດ້ຂຸດເປີຍພູລົງກ່ອນເນາະ ໄດ້ເຮັດກັນເຈື່ອນຈົບເຈື່ອອີກ ຈຶ່ງຈະໄດ້ຕັ້ງເຮືອນໃສ່. ເຮືອນນີ້ກໍເປັນເຮືອນຊັ້ນດຽວເນາະ ຕິດພື້ນເລີຍເນາະ ເທພື້ນແລ້ວເຂົາເຮັດເປັນເຮືອນຂຶ້ນມາ ກໍຄືສ່ວນຫຼາຍກໍເອົາໄມ້ ຫຼັງຄາເຮືອນນີ້ຈະເປັນສັງກະສີແດ່ ເປັນກະເບື້ອງແດ່ພີ່ນ້ອງເອີຍເນາະ. ເຂົາຢູ່ລະຫວ່າງກາງເສັ້ນທາງທີ່ຈະໄປເມືອງໝອກ ແລ້ວກະເສັ້ນທາງທີ່ຈະໄປເມືອງແປກ ແຂວງຊຽງຂວາງພີ່ນ້ອງເນາະ. ເຮົາຕ້ອງເດີນທາງຂຶ້ນໄປພຸ້ນແຫຼະພີ່ນ້ອງ ເສັ້ນທາງຂຶ້ນໄປພຸ້ນ ສູງໆຂຶ້ນໄປພຸ້ນ ຈຶ່ງຈະຮອດບ້ານພູວຽງນະ. ນ້ຳຢູ່ທາງນີ້ ນ້ຳກິນເນາະ ອັນນີ້ເນາະ ນ້ຳກິນເລີຍ ກິນໄດ້ເລີຍ. ໂອ້ ນ້ຳຢູ່ທາງນີ້ເຂົາຈະໃຊ້ນ້ຳລິນກັນນະພີ່ນ້ອງເນາະ ນ້ຳລິນ ຕໍ່ມາແຕ່ພູພຸ້ນແຫຼະ ຈະເປັນທໍ່ຕໍ່ມາແບບຊີ້ໃຫ້ ຈະບໍ່ໄດ້ເປີດຖິ້ມຄືບ້ານເຮົາເດ້. ບ້ານເຮົານີ້ເພິ່ນຈະເປີດຖິ້ມເລີຍເນາະ ແຕ່ທາງນີ້ເຂົາຈະບໍ່ໄດ້ເປີດຖິ້ມພີ່ນ້ອງເນາະ. ນີ້ ເຂົາຈະເຮັດເປັນກອກແບບຊີ້ໃສ່ ເປັນນ້ຳທີ່ວ່າສະອາດສຳລັບຊາວບ້ານເຂົາເຈົ້າ. ຂຶ້ນມາທາງນີ້ກໍມີໄຟຟ້ານະ ມີສັນຍານໂທລະສັບເຮົາຄືບໍ່ໄດ້ເນາະ ຂຶ້ນມາພີ້ພີ່ນ້ອງເນາະ ບໍ່ໄດ້ເດ້ ເປັນໂຕອີພີ່ນ້ອງເອີຍເນາະ. ສຳບາຍດີ ສຳບາຍດີ. ນີ້ແຕ່ກ່ອນບ່າວໂນດມານີ້ ບ່າວໂນດມາຈອດລົດໄວ້ຊະເນາະ ຕອນນັ້ນມາເຄີຍມານອນເທື່ອໜຶ່ງນະ ຈອດໄວ້ຫຼັງບ້ານເພິ່ນ ແລ້ວກໍໃສ່ລັອກໄວ້ຈົບເຈືອເດ້. ສຳບາຍດີ. ໜ້າຈະແມ່ນຫຼັງນີ້ພີ່ນ້ອງ ແຕ່ກ່ອນນີ້ມານອນຢູ່ນີ້ເທື່ອໜຶ່ງ. ອ້າວ ຄືເຫັນພີ່ນ້ອງເຮືອນຊານເພິ່ນເນາະ ຢູ່ເລາະລຽບຕາມຕີນພູໄປເລີຍ ສາມສີ່ຫຼັງຄາເຮືອນນະ. ສັນຍານເນັດໄດ້ບໍ່? ສັນຍານເນັດໄດ້ບໍ່ຢູ່ນີ້? ບໍ່ໄດ້ເລີຍ ບໍ່ຮູ້ ບໍ່ໄດ້ ສັນຍານເນັດບໍ່ໄດ້ເລີຍນະຢູ່ນີ້. ສະບາຍດີ ສະບາຍດີ. ມື້ນີ້ບໍ່ໄດ້ໄປໂຮງຮຽນເນາະ? ອັນນີ້ຍັງເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າແລ້ວ. ອອກແລ້ວ. ໄດ້ພາສາລາວເນາະເຈົ້າເນາະ? ໄດ້ໜ້ອຍໜຶ່ງ. ບໍ່ໄດ້ ຫຶຢ່າງດຽວເລີຍ ເວົ້າຫຍັງເຂົ້າໃຈໝົດ. ເຮືອນຊານ ເຮືອນເຈົ້າບໍ່ນີ້? ເຮືອນເຈົ້າຢູ່ນີ້? ເອົ້າ ເຮືອນພຸ້ນ. ເຮືອນພີ່ນ້ອງກັນຢູ່ໃກ້ໆກັນນີ້ແຫຼະ. ທຳອິດເພິ່ນອາຍກ້ອງ ເພິ່ນແລ່ນເຂົ້າໄປລີ້ຢູ່ໃນນະ. ອັນນີ້ມີພາສາພື້ນຖານເພິ່ນ ກໍຄືພາສາມົ້ງ ທີ່ວ່າເພິ່ນເວົ້າເພິ່ນລົມກັນເດີພີ່ນ້ອງເນາະ. ບ່າວໂນດກໍບໍ່ເປັນ ຕ້ອງຂໍອະໄພນຳຫຼາຍໆ. ເຈົ້າຊື່ຫຍັງເຈົ້າ? ບໍ່ຮູ້ ບໍ່ຮູ້. ມີແຕ່ບໍ່ຮູ້ຢ່າງດຽວເລີຍ. ເຈົ້າຊື່ຫຍັງ? ແຮ່ງບໍ່ລົມນຳເລີຍ. ອ້າວໆໆ ບໍ່ກວນເພິ່ນແຫຼະພີ່ນ້ອງເນາະ ເພິ່ນບໍ່ເຂົ້າໃຈພາສາລາວເດ້ ຕອນນີ້ຕ້ອງຂໍໂທດອະໄພນຳ. ອ້າວ ພີ່ນ້ອງເອີຍ ອີພີນີ້ກໍໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານນ້ຳເກັ່ງເນາະ. ໝູ່ບ້ານນ້ຳເກັ່ງນີ້ເປັນໝູ່ບ້ານໜຶ່ງຢູ່ໃນພູດອຍນະ ຢູ່ລະຫວ່າງທາງທີ່ຈະໄປເມືອງແປກ ແຂວງຊຽງຂວາງ ພີ່ນ້ອງເນາະ. ເສັ້ນທາງເຂົ້າມາກໍຄືເຫັນເປັນເສັ້ນທາງລາດຢາງແດ່ ເສັ້ນທາງບໍ່ດີແດ່ພີ່ນ້ອງ ເປັນເສັ້ນທາງດິນແດ່ເນາະ. ມີແຕ່ອີພີນີ້ກໍຊິຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງປະມານນີ້ເນາະ. ສ່ວນຫຼາຍຄັນເພິ່ນກໍເວົ້າພາສາ ການສື່ສານເພິ່ນນີ້ເວົ້າພາສາມົ້ງ ບ່າວໂນດນີ້ບໍ່ເປັນພາສາມົ້ງເນາະ ແຕ່ວ່າມີແຕ່ຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນແຫຼະເນາະ ວ່າເຂົາຢູ່ແນວໃດທາງເຂດນີ້ພີ່ນ້ອງເອີຍເນາະ. ມື້ນີ້ກໍເປັນມື້ວັນທິດທີ່ວ່າເຂົາເຈົ້າບໍ່ໄປໂຮງຮ່ຳໂຮງຮຽນ ເດັກນ້ອຍໃນນີ້ນະ. ເອົາ ກ່ອນລ່ຳລາພີ່ນ້ອງເອີຍ ກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມນະ. ບາຍບາຍ ເຈີກັນອີພີໜ້າພີ່ນ້ອງ ເດີນທາງກັນຕໍ່. ບາຍບາຍ ບາຍບາຍ ບາຍບາຍ.